ນີ້ພີ່ນ້ອງ ອັນນີ້ກໍຄືດີມໍເນາະພີ່ນ້ອງເນາະ ສິນຄ້າຂອງໄທເນາະພີ່ນ້ອງ. ສ່ວນມາກຢູ່ທີ່ປະເທດລາວນະ ເຂົາເຈົ້ານິຍົມໃຊ້ຂອງໄທເນາະ ແຕ່ວ່າໄມ່ມີຂອງຂະເໝນເດີ. ສະບາຍດີພີ່ນ້ອງ ມາພີ່ນ້ອງ ມື້ນີ້ປ່ຽນບັນຍາກາດກິນເຂົ້າພີ່ນ້ອງ ມາກິນເຂົ້ານອກບ້ານເດີມື້ນີ້. ນີ້ ອັນນີ້ຄືທາງໄປກິນເຝີເດີພີ່ນ້ອງ ຝົນກະຊິໄງງ່ອງຄືເກົ່າແຫຼະພີ່ນ້ອງເອີຍ. ນີ້ ຮ້ານເຝີຮອດແລ້ວ. ປຽກບໍ່? ປຽກບໍ່ເລີຍ? ອາຫານທ່ຽງຂອງເຮົາຄືເຝີວັນນີ້. ເບື່ອຂອງກິນກັບເຂົ້າຢູ່ໃນຕູ້ພີ່ນ້ອງ. ຮະ ມາລູກ ເອົາເຝີກັບເຂົ້າປຽກແດ່. ອຶບ ລູກຄ້າຍັງບໍ່ມາບໍ່ມື້ນີ້? ພຸ້ນແຫຼະເນາະ ຈັ່ງທະຍອຍມາບ່າຍໆ. ວານນີ້ເອື້ອຍມາວານນີ້. ເອີ ສຸເພິ່ນຊວນຢູ່ບໍ່ໄດ້ມາ. ແມ່ນ ຊ່ວງນີ້ເຂົາເຈົ້າຍັງບໍ່ໄດ້ເລີກວຽກເລີກງານເນາະ. ເຮົາມາກ່ອນໝູ່ເລີຍ. ນົມຫຼ້າ. ໂອ້ ຢາກ ປະມານຊ່ວງບ່າຍໆ ລູກຄ້າເພິ່ນທະຍອຍມາພີ່ນ້ອງ. ພໍບ່າຍໆ ແລ້ວກໍ ໂອ້ຍ ບໍ່ມີເວລາກິນເຂົ້າພຸ້ນລະ. ນີ້ ຕອນນີ້ໂລ່ງໂຈ້ງເລີຍ ມີແຕ່ເຮົາສອງສາມຄົນ ມີແຕ່ເຮົາສອງຄົນເດນີ້ມາກິນກ່ອນ. ໄປກິນກ່ອນ ພາໄປ. ເອີ ເຄັດລັບຄວາມແຊບຂອງເພິ່ນກໍຄື ພີ່ນ້ອງ ເພິ່ນບໍ່ໄດ້ໃສ່ເຕົາແກັສເດີ ໃສ່ຟືນ ເຕົາຖ່ານ ໃສ່ເຕົາຖ່ານ ໄດ້ກິ່ນຄວັນ. ເອີ ເຕົາຟືນ ເຕົາຟືນ ເຄັດລັບຄວາມແຊບເນາະ ໃສ່ເຕົາຟືນ ໄດ້ກິ່ນຄວັນແຊບ. ເສີບຜັກພີ່ນ້ອງ. ຜັກເດີນີ້ ຜັກຖົ່ວ ຜັກຖົ່ວ ແຊບບໍ່? ບໍ່ດອນ ບໍ່ດອນເພິ່ນຫິວເຂົ້າພີ່ນ້ອງເອີຍ. ອັນເດີນທາງມາຈັກກິໂລນະ ມາກິນເຝີນີ້? ຮະ? ສາມ ຕັ້ງແຕ່ອັນໂຮງງານມາຮອດພີ້ນະ ຈັກກິໂລ? 14 15 15 ກິໂລ. ເດີນທາງຕັ້ງວ່າ 15 ກິໂລ ບໍ່ໄດ້ ເພິ່ນມາກິນເຝີຢູ່ນີ້ ກິນຢູ່ໃສກໍບໍ່ຖືກໃຈສ່ຳຢູ່ນີ້ຫຍັງວະ. ຂີ່ລົດມາ 15 ກິໂລ. ເຊະ ໄລ່ມາ ປຸງກັນກ່ອນ. ປຸງຫຍັງກ່ອນ? ເອີ ລືມລູກ ລູກຂ້ອຍອຸດສ່າເຄາະຈານຖ້າ. ລືມລູກລະ. ດື້ ນັ້ນ ນັ້ນ ເດ້ ຜັກມັນເຫ່ຍແລ້ວເດ້ ເບິດລະ ເບິດລະ. ກິນຊິເມືອຍັງກິນ. ເອົາມາຊື້ເຄື່ອງ. ໃຜມາ? ແບ່ງໃຫ້ລູກສາວພີ່ນ້ອງ. ເອີ ເຂົາຊິກິນ ກິນ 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 ເຂົາຊິກິນຂອງຫຼ້າ. ໂອ້ ເກັ່ງ. ເຂົາກິນຂອງຫຼ້າ. ເອີ ເຂົາກິນຂອງຫຼ້າ. ກິນຂອງຫຼ້າ. ກິນເຂົ້າ. ຮະ? ອີຫຍັງເກາະ? ກິນເຂົ້າ. ຮະ? ພໍ່ຜູ້ແປ ເອີ ບໍ່ເຂົ້າໃຈຈັກເທື່ອ. ຢາກເວົ້າອີຫຍັງ ພາສາອີຫຍັງ? ມາພີ່ນ້ອງ ແລ້ວແລ້ວ ມັນຈອກແສງ ເຂົ້າໄປ ນີ້ ເອົາເບິ່ງສີສັນ ຍາມມາເຂົ້າ ນີ້ພີ່ນ້ອງ ວ້າວ ເປັນຕາແຊບບໍ່? ນ້ຳລາຍໄຫຼພີ່ນ້ອງເອີຍ ມາກິນກ່ອນ ຊີມເບິ່ງເດີ. ອາໃຫຍ່ ອາໃຫຍ່ວະ ບໍ່ດອນອື່ນຫຼາຍ ອາໃຫຍ່ວະ ເພິ່ນຫິວເຂົ້າພີ່ນ້ອງ ເດີນທາງມາຕັ້ງໄກ. ໂອເຄ ເອີ ແຊບ ບໍ່ເຮັດລູກ ບໍ່ເຮັດ ແຊບພີ່ນ້ອງ ມາ ຄືສູດສະຕູເດີພີ່ນ້ອງ ສີສັນ ສູດ ມາ ມາຂອງບໍ່ດອນ ແບບບໍ່ຄືກັນເດີ. ອັນນີ້ເຂົ້າປຽກເນາະພີ່ນ້ອງເນາະ ເພິ່ນບໍ່ຄ່ອຍກິນເຜັດປານໃດບໍ່ດອນນະ. ອ່ະ ກິນເບິ່ງ ແຊບບໍ່? ກິນກໍຄືຫອມແບບເຕົາຖ່ານ ຫອມເຕົາຖ່ານ ຫອມເຕົາຖ່ານ ອະລ່ອຍບໍ່? ແຊບ ອຸດສ່າເດີນທາງມາຕັ້ງ 10 ກວ່າກິໂລ ເພື່ອມາກິນເຝີຮ້ານນີ້ພີ່ນ້ອງ. ເພິ່ນຢາກກິນຢູ່ແຖວໂຮງງານ ເພິ່ນກໍບໍ່ຖືກໃຈເພິ່ນວ່າ ກັບມາກິນຢູ່ພີ້ ມາກິນຢູ່ພີ້ຖືກໃຈ. ດຽວກໍກັບເມືອອີກເດ້ນີ້. ເພິ່ນຂຶ້ນລາຄາແລ້ວເດີພີ່ນ້ອງ ຂຶ້ນເປັນ 30 ພັນແລ້ວ ແຕ່ກ່ອນ 25 ພັນເນາະ. ເພາະວ່າຂອງເລີ່ມຂຶ້ນລາຄາ ເຂົາເຈົ້າກໍເລີຍຂຶ້ນຕາມເນາະພີ່ນ້ອງ. ນີ້ບ່ອນນັ່ງຄົນນ້ອຍ ຄົນນ້ອຍ ອີ່ຫຼ້າ ຍິ້ມຫວານດູລູກ. ສະບາຍດີແດ່ແມ່ ສະບາຍດີເດີ. ເອົ້າ ສະບາຍດີ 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 ອີ່ຫຼ້າ ສະບາຍດີລູກ. ສະບາຍດີ. ເອີ ໃສ່ຫຼ້າກິນຫຍັງ? ໃສ່ເຝີຫຼ້າເດ້ ໃສ່ເຝີຫຼ້າເດ້. ໃສ່ເຝີຫຼ້າເດ້. ເອົາເຝີຫຼ້າມາເບິ່ງດູລູກ. ໃສ່ເຝີຫຼ້າເດ້ ນີ້ເຝີຫຼ້າ. ນີ້ເຝີຫຼ້າ. ໂອ້ ມາ ເອົາມາກິນກັນເລີຍ. ພໍ່ແມ່ພີ່ນ້ອງໄດ້ຫຍັງກິນເນາະຕອນທ່ຽງນີ້? ເມັ້ນມາບອກສາວຕຸກແດ່ເດີ. ນີ້ ອັນນີ້ຄືເຝີຂອງສາວຕຸກເດີພີ່ນ້ອງ ສີສັນ ອະລ່ອຍ. ເຜັດຈ້າເລີຍເນາະ. ຄົນນ້ອຍກິນ. ຜັກສະລະແໜ່. ຜັກເສີມ. ຖົ່ວຜັກຍາວ ຕອບແສງພີ່ນ້ອງເອີຍ. ອະລ່ອຍບໍ່ລູກ? ອະລ່ອຍບໍ່? ໂອ້ ອະລ່ອຍບໍ່ອະລ່ອຍ ເບິ່ງທ່າທາງ. ວ້າວ ອະລ່ອຍບໍ່ລູກ? ບໍ່ຕອບ ມົວແຕ່ກິນ. ນີ້ ຂອງແຊບບໍ່ນີ້? ເຜັດບໍ່? ວ່າຊັ້ນ. ນີ້ ມັກກິນເຂົ້າປຽກ ໃຜບໍ່ມັກກິນເຝີ. ຄວາມຊອບໃຜມັນ. ອະລ່ອຍບໍ່? ອະລ່ອຍ. ລົດຊາດຊິຄິດເຖິງບໍ່? ບໍ່ໄດ້ກິນດົນແລ້ວ. ມັນຊິແຊບ. ຜັກສະຫຼັດເດີພີ່ນ້ອງ ບໍ່ຮູ້ຢູ່ໄທເອີ້ນວ່າຫຍັງ. ສະຫຼັດຄືກັນ. ຜັກຊີບໍ? ສະຫຼັດ. ຢູ່ໄທເອີ້ນວ່າຜັກຫຍັງພີ່ນ້ອງ? ສະຫຼັດ. ຜັກສະຫຼັດຫຼືຜັກຊີ? ແຕ່ຢູ່ບ້ານສາວຕຸກເອີ້ນວ່າຜັກສະຫຼັດ. ຢາກກິນນ້ຳ. ຢາກກິນນ້ຳ. ຢາກກິນນ້ຳບໍ່ລູກ? ໂອ້ ນ້ຳກໍເຢັນ. ນີ້ພີ່ນ້ອງ. ຫຍ້ຳກໍໄດ້ຄາຄໍໄດ້. ຕັ້ງໄວ້ ຕັ້ງໄວ້ລູກ. ອະລ່ອຍບໍ່ລູກ? ບໍ່ ບໍ່ດອນ. ບໍ່ໄດ້ກິນດົນເຕີບ ຫຼາຍເດືອນແລ້ວ ແມ່ນບໍ່? ເຈົ້າຫາຫຼາຍເດືອນແລ້ວ. ເພາະເຈົ້າບໍ່ຄ່ອຍມາກິນ ຂ້ອຍກິນລ່າສຸດກິນກັບລູກເຈົ້າ. ບໍ່ໄດ້ກິນຫຼາຍເດືອນແລ້ວພີ່ນ້ອງເອີຍ. ໄປວຽກ. ແມ່ນ. ຫາແຕ່ເງິນບໍ່ໄດ້. ຫາແຕ່ເງິນ. ເບິ່ງພີ່ນ້ອງ ນ້ຳຢູ່ໃນຕູ້ນັ້ນກະ ສິນຄ້າກະມີແຕ່ຂອງໄທທັງນັ້ນເລີຍພີ່ນ້ອງເອີຍ. ຢູ່ທີ່ປະເທດລາວນະ ຮ້ານອາຫານແຕ່ລະຮ້ານນະ ຂາດຂອງໄທບໍ່ໄດ້ພີ່ນ້ອງ. ຄືແຕ່ລະຮ້ານຕ້ອງມີຂອງໄທເນາະພີ່ນ້ອງເນາະ ເພາະວ່າຄົນຢູ່ທີ່ປະເທດລາວສ່ວນມາກນະ ເຂົາເຈົ້ານິຍົມໃຊ້ ນິຍົມກິນຂອງໄທເນາະພີ່ນ້ອງເນາະ. ເດ້ວ່າຊັ້ນ ນ້ຳເຮຍ. ປຽກເບິດແລ້ວ ນີ້ນະ ພໍ່ປ້າ ປ້າ ເຈົ້າປ້າໃສ່. ເຄື່ອງປຸງນີ້ກໍຄືຂອງໄທໝົດເລີຍພີ່ນ້ອງເອີຍ. ນີ້ທຸກຢ່າງອະ ນີ້ພີ່ນ້ອງ ອັນນີ້ກໍຄືດີມໍເນາະພີ່ນ້ອງເນາະ ສິນຄ້າຂອງໄທເນາະພີ່ນ້ອງ. ສ່ວນມາກຢູ່ທີ່ປະເທດລາວນະ ເຂົາເຈົ້ານິຍົມໃຊ້ຂອງໄທເນາະ ມີບ້າງພວກຂອງຈີນຂອງອີ່ຫຍັງ ແຕ່ວ່າພວກຂອງຈີນນີ້ບໍ່ຄ່ອຍມີປານໃດ ມີແຕ່ບໍ່ຫຼາຍສ່ຳຂອງໄທເນາະພີ່ນ້ອງເນາະ. ພວກເປັນຂອງກິນນີ້ສ່ວນມາກຄົນລາວນິຍົມໃຊ້ຂອງໄທເນາະພີ່ນ້ອງເນາະ ຂອງຈີນກໍມີບ້າງແຕ່ບາງເລັກນ້ອຍເນາະພີ່ນ້ອງ. ນີ້ຂອງໄທ ຂອງຈີນ ແລ້ວກໍ ຂອງຈີນສ່ວນຫຼາຍຂະໜົມ. ແມ່ນ ຂອງຈີນນີ້ສ່ວນຫຼາຍເປັນຂະໜົມເດັກນ້ອຍ ມີແຕ່ ອັນແບບຂອງດື່ມນີ້ສ່ວນຫຼາຍຈະເປັນຂອງໄທ ຂອງລາວ. ແມ່ນ ຄືມີຂອງຈີນ ຂອງໄທ ແຕ່ໄມ່ມີຂອງຂະເໝນເດີພີ່ນ້ອງ. ຂອງຂະເໝນນີ້ບໍ່ມີເລີຍ ບໍ່ສັງເກດເຫັນເລີຍຢູ່ທີ່ປະເທດລາວ. ຂອງກິນນີ້ບໍ່ຄ່ອຍມີເດີພີ່ນ້ອງ ຂອງຂະເໝນນະ. ຄືປີນີ້ນະ ເຫັນຢູ່ຢ່າງໜຶ່ງກໍຄືເຄື່ອງອັນນະ ປັ່ນເຂົ້າ ເຫັນປີແລກເລີຍພີ່ນ້ອງ ຂອງຂະເໝນ. ເອີ ມີບໍ່? ເອົ້າ ໄປປັ່ນເຂົ້າເຮົາເດ້ ເປັນຂອງຂະເໝນ. ອໍ ນີ້ ແຕ່ວ່າສ່ວນມາກຂອງກິນຂອງໃຊ້ນະ ຄືນິຍົມໃຊ້ຂອງໄທເດີພີ່ນ້ອງ ຂອງໄທ ແລ້ວກະຂອງຈີນກໍມີບ້າງເລັກນ້ອຍເນາະພີ່ນ້ອງເນາະ ແຕ່ວ່າໄມ່ມີຂອງຂະເໝນເດີ. ໂອເຄພີ່ນ້ອງ ຕອນນີ້ກໍພາກັນກິນແລ້ວຮຽບຮ້ອຍເນາະພີ່ນ້ອງເນາະ. ທາງບ່າວດອນກໍອີ່ມບໍ່ບ່າວດອນ? ອີ່ມ ອີ່ມ ລົງທຶນໄປ ເດີນທາງມາ 10 ກວ່າກິໂລເນາະ ເພື່ອມາກິນເຝີຖ້ວຍດຽວ. ໄປ ໂອເຄ ປິດຊ່ອງ ບາຍບາຍພີ່ນ້ອງ ປິດຊ່ອງຫັ້ນນະ. ຝາກພີ່ນ້ອງກົດໄລ ກົດແຊ ກົດຕິດຕາມຊ່ອງສາວຕຸກໃຫ້ເດີ. ສະບາຍດີ ສາວຕຸກລາວ ບາຍບາຍ. ໃຫ້ລຸງກໍໄດ້ ໃຫ້ລຸງລູກ ຄົນຈ່າຍເງິນພີ່ນ້ອງ. ພໍ່ກັບແມ່ເປັນຄົນກິນ ລູກເປັນຄົນຈ່າຍ. ເອົາເງິນທອນນຳ ເອົາເງິນທອນນຳລູກ ເອົາເງິນທອນນຳລຸງກ່ອນ ເອົາເງິນທອນກ່ອນລູກ. ຖູຍ່າເດີ ຖູຍ່າເດີ ຖູຍ່າ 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 ບໍ່ຖູບໍ່ຍ່າ ເອີ ຖູຍ່າ ເວົ້າເອົາ ຂອບໃຈເດີ ໄປ ເອີ ມາໃຫ້